ສະບາຍດີທຸກຄົນ, ມື້ນີ້ກະຊິມາຄົ້ນເລື່ອງເກົ່າເລົ່າຄວາມຫຼັງສູ່ກັນຟັງອີກ. ຄືມື້ນີ້ຢາກເລົ່າກ່ຽວກັບຊື່ຂອງເພງ. ໃນເວລາທີ່ໄປຫຼິ້ນດົນຕີ ຄືໂດຍສະເພາະແລ້ວແມ່ນງານລ້ຽງ ງານສັງສັນຕ່າງໆ ທີ່ເພິ່ນຈັດຢູ່ໃນຄອບຄົວ ໃນເຮືອນຂອງເພິ່ນເອງນະ, ທາງເຈົ້າພາບເພິ່ນກໍຊິມັກວ່າ ບໍ່ເອົານັກຮ້ອງມາກະຢ່າເດີ ມາແຕ່ຄີບອດກັບເຄື່ອງສຽງ, ນັກຮ້ອງບໍ່ອຶດດອກວ່າຊັ້ນ, ມີແຕ່ໝູ່ແຕ່ຄູ່ເພິ່ນຫັ້ນແຫຼະ. ຄືຫຼັງຈາກກິນເຂົ້າກິນນ້ຳແລ້ວແລ້ວ ເພິ່ນກະຜັດປ່ຽນກັນຂຶ້ນມາຮ້ອງເພງ ຜູ້ລະເພງສອງເພງ. ທາງນີ້ກະຖາມເພິ່ນວ່າ ເພິ່ນຢາກຮ້ອງເພງຫຍັງ? ບາງທ່ານເພິ່ນກະບໍ່ຈື່ຊື່ເພງເດ້, ເພງອັນນັ້ນຫັ້ນນາ ເພງອັນນັ້ນຫັ້ນນາ ຢູ່ແດນດິນຖິ່ນໄກ ໂອ້ ເພງກຸຫຼາບປາກຊັນ ຂໍແຕ່ເພິ່ນເວົ້າອອກມາ ທ່ອນໃດກໍໄດ້ ວັກໃດກໍໄດ້ນະ, ໜ້ອຍໜຶ່ງກໍຊິຄິດຊອດໂລດດອກວ່າແມ່ນເພິ່ນຢາກໝາຍເຖິງເພງຫຍັງຫັ້ນນະ. ກະເຊບໃຫ້ ເພິ່ນດອກມັກເວົ້າດອກ ເຂົ້າຕອນໃດ ບອກແດ່ເດ້. ຄືຜູ້ບໍ່ຈື່ເນາະ ກໍບໍ່ຕິແລ້ວ ກະຂຶ້ນອິນໂທຣເພງ ແລ້ວກະລົວກອງສົ່ງໃຫ້ ແລ້ວກະພາເຂົ້າພາຮ້ອງ ຮ້ອງໄປນຳເພິ່ນຈົນສຸດເພງພຸ້ນລະ. ໂຢ ເພິ່ນພັດຮ້ອງໃສ່ໄມ ອັນນີ້ພັດຮ້ອງປາກເປົ່າ ຄຶງເພິ່ນໄປ ພາເພິ່ນໄປ. ໂອ້ຍ ວ່າເພື່ອຊິສຸດເພງໜຶ່ງ ກໍບໍ່ໄດ້ງ່າຍປານໃດ. ບັດຜູ້ໃໝ່ຂຶ້ນມາກໍຄືກັນອີກ ຮ້ອງນຳເພິ່ນອີກ. ໂອ້ຍ ວ່າຊົ່ວຊິສຸດເພງໜຶ່ງ ຊົ່ວຊິແລ້ວງານໜຶ່ງ ໂອ້ຍ ຈົນຄໍແຫບຍ້ອນພຸ້ນແຫຼະ. ອັນທີ່ຢາກເລົ່າສູ່ກັນຟັງມື້ນີ້ ຄືເລື່ອງຊື່ເພງນີ້ແຫຼະ. ກັນບາງທີຫຼາຍຄົນກໍຢາກຫຼົງໃດ໋ ຄືເພງນີ້ຫຼືຮັກຈິງຈັ່ງຊີ້ ກໍມັກຫຼົງວ່າເປັນເພງນີ້ຫຼືສັນຍາຫັ້ນນາ. ເພງບຸບພາລາກອນ ກໍມີທ່ອນສຸດທ້າຍເວົ້າວ່າ ບຸບຜາຈອມໃຈ ນ້ອງສ້າງເສີຍເມີຍ ກໍມັກຫຼົງໄປວ່າເພງບຸບຜາຈອມໃຈ ແທ້ກໍເພງບຸບຜາລາກອນຫັ້ນນະ. ແນວນີ້ກໍມີ ຢາກວ່າ ອັນສາເຫດທີ່ມັກພາໃຫ້ເວົ້າຊື່ເພງຜິດນີ້ນະ ຍ້ອນວ່າຊື່ເພງພັດແນວໜຶ່ງ ບັດຄຳຂຶ້ນຕົ້ນຂອງເພງພັດແນວໜຶ່ງ. ເຊັ່ນວ່າເພງສະຫວັນແດນຮັກ ຄຳຂຶ້ນຕົ້ນແປວ່າ ຄິດເຖິງສະຫວັນນັ້ນໃຈຈະຂາດຢູ່ແລ້ວ. ອັນນີ້ຫຼາຍຄົນກໍເຂົ້າໃຈວ່າເພງຄິດເຖິງສະຫວັນແລ້ວໃດ໋ ດຽວນີ້ໃດ໋. ອັນມີອີກເພງໜຶ່ງຂອງທ່ານ ສ. ບົວລະພັນ ເພິ່ນແຕ່ງເອງຮ້ອງເອງດອກ ຕັ້ງແຕ່ກ່ອນ ຕັ້ງແຕ່ຕອນຍັງນ້ອຍກໍເຄີຍໄດ້ຍິນໂຄສົກ ຜູ້ຈັດລາຍການສະຖານີວິທະຍຸ ເພິ່ນເວົ້າວ່າ ເພງລືມແລ້ວບໍ່ບ້ານນາ ກໍຈື່ມາຢູ່. ແລ້ວມີທ່ານຜູ້ຮູ້ທ່ານໜຶ່ງ ເພິ່ນກໍແນະນຳເຂົ້າມາວ່າ ເພງນີ້ຫັ້ນ ຊື່ເດີມແມ່ນເພງບ້ານນາຍັງຄອຍ ວ່າຊັ້ນ. ໂອ້ ກະແມ່ນຄວາມເພິ່ນແຫຼະ ເພິ່ນຈື່ມາເນາະ ເຮົາພັດໄດ້ຍິນມາລັດເອົາຫວ່າງຫຍັບມາອີກແລ້ວຫັ້ນນະ. ເພງທີ່ເວົ້າດຽວນີ້ນີ້ນະ ບ້ານນາຍັງຄອຍນະ ຫຼາຍຄົນກໍຍັງຊິງົງໆຢູ່ເນາະ. ຄືຂຶ້ນຕົ້ນວ່າ ລືມໄລ່ບ້ານປ່າແລ້ວບໍ່ ນົງເຍົາ ຄິດອອກບໍ່? ດຽວນີ້ກາຍເປັນເພງລືມໄລ່ບ້ານປ່າໄປແລ້ວ ຮຽບຮ້ອຍແລ້ວ ທຸກຄົນເຂົ້າໃຈວ່າແນວນັ້ນແລ້ວໃດ໋. ມີອີກເພງໜຶ່ງ ອັນນີ້ ຄືຂຶ້ນຕົ້ນວ່າ ອ້າຍຄົງຈະຕາຍຍ້ອນຄວາມຄິດເຖິງນ້ອງ. ເພງນີ້ຊື່ວ່າເພງຄິດເຖິງ. ແລ້ວກະມີແລ້ວໃດ໋ ມີແລ້ວໃດ໋ ມີຄົນເອົາໄປເວົ້າວ່າ ເພງນີ້ແມ່ນເພງອ້າຍຄົງຈະຕາຍ ມີແລ້ວອີ່ຫຼີອັນນີ້. ແລ້ວກະອີກເພງຢ່າມົວເລືອກ ຢ່າມົວເລືອກນີ້ ດຽວນີ້ຮູ້ສຶກວ່າກຳລັງຢູ່ໃນໄລຍະ ກຳລັງຊິປ່ຽນຖ່າຍແລ້ວ ເພາະວ່າໄດ້ຍິນແລ້ວມີຄົນເວົ້າເພງໜ້ານີ້ໜ້າໜາວ ໜ້ານີ້ໜ້າໜາວ ນ້ອງສາວຄວນຫາຄູ່ຄອງ ອັນເພງຢ່າມົວເລືອກ ແຕ່ວ່າຂຶ້ນຕົ້ນວ່າໜ້ານີ້ໜ້າໜາວຫັ້ນນະ ຢາກປ່ຽນຊື່ແລ້ວໃດ໋ ດຽວນີ້ມີຄົນເອົາໄປເວົ້າແລ້ວ. ຄັນແມ່ນຄືເພງອັນຊັງຄົນຫຼາຍໃຈນີ້ ຊື່ກະຊັງຄົນຫຼາຍໃຈ ເນື້ອຮ້ອງຂຶ້ນຕົ້ນກະຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ອັນນີ້ມັນອັນດຽວກັນເນາະ ມັນ ໂອ້ ຄືຊິພຽນຍາກເຕີບຢູ່. ແລ້ວກະມີອີກເພງເຊໂປນລຳລຶກ ນີ້ ອັນນີ້ກະມີຄົນເວົ້າ ມີຄົນເອີ້ນຊື່ເພງນີ້ກະສັ້ນລົງເນາະ ເຊໂປນຊື່ໆ ແຕ່ກະຍັງດີ ຍັງຄົງຊື່ເຊໂປນໄວ້ ອາດຈະຂາດໄປແຕ່ຄຳວ່າລຳລຶກ. ອັນນີ້ກະຊິເປັນນຳເຮົາຜູ້ໃຊ້ນີ້ລະ ສື່ສານກັນໄປຕາມຄວາມເຂົ້າໃຈຂອງແຕ່ລະຄົນ ມັກເອົາຄຳຂຶ້ນຕົ້ນຂອງເພງນະມາເວົ້າແທນຊື່ເພງ ກະເລີຍເຮັດໃຫ້ຜູ້ທີ່ບໍ່ຮູ້ນະ ເຂົ້າໃຈວ່າແມ່ນຊື່ເພງນັ້ນຫັ້ນນາ. ກະບໍ່ແມ່ນຄວາມຜິດອີ່ຫຍັງດອກ ພຽງແຕ່ຄິດວ່າມັນເຫິງນານໄປໃນອະນາຄົດຫັ້ນນະ. ບາງເທື່ອຄວາມເຄີຍຊິນນີ້ກະອາດພາໃຫ້ການເອີ້ນຊື່ເດີມນີ້ອາດພຽນໄປເປັນຊື່ອື່ນກະເປັນໄດ້. ໂຢ ເວົ້າບໍ່ໄດ້ໃດ໋ ໃຜຊິສ່ອງເຫັນ ໃຜຊິສ່ອງຮູ້. ລາງເທື່ອເພງກຸຫຼາບປາກຊັນຢູ່ດີໆ ອາດຈະກາຍເປັນເພງແດນດິນຖິ່ນໄກກະເປັນໄປໄດ້ ມີໂອກາດເປັນໄປໄດ້. ອັນນີ້ຈັ່ງວ່າເອົາມາເລົ່າສູ່ກັນຟັງ ກະຢາກໃຫ້ລູກໃຫ້ຫຼານຄຳນຶງນຳໜ້ອຍໜຶ່ງໄປເມື່ອໜ້າ ເຖິງຊິແມ່ນເວົ້າຕາມຄວາມເຄີຍຊິນກະແລ້ວແຕ່ ກະຄວນໃຫ້ຈົດຈຳເອົາຊື່ແທ້ຊື່ເດີມ ຜູ້ແຕ່ງຜູ້ຮ້ອງ ທີ່ເປັນຕົ້ນສະບັບນັ້ນໄວ້ນຳແດ່ກໍເປັນການດີ. ກະຊິຂໍລາຄລິບນີ້ກັນພຽງສ່ຳນີ້. ຂໍຂອບອົກຂອບໃຈຫຼາຍໆນຳທຸກທ່ານທີ່ເຂົ້າມາຕິດຕາມຮັບຟັງຮັບຊົມ. ຂໍຂອບໃຈຫຼາຍໆ.